ສະບາຍດີເນາະ ຍິນດີຕ້ອນຮັບທຸກທ່ານເຂົ້າສູ່ທຣິບທ່ອງທ່ຽວຂອງບໍລິສັດພັດໂກລາວ ຂາອອກຂາເຂົ້າຈຳກັດພຽງຜູ້ດຽວ ກັບຂ້າພະເຈົ້າ ສັນຕິພາພອນ. ກໍຄືມື້ນີ້ເນາະ ເຮົາຈະມາສຳພາດເນາະ ສຳລັບສະມາຊິກເນາະ ແລ້ວກໍຕົວແທນຈຳໜ່າຍຂອງບໍລິສັດພັດໂກລາວ ທີ່ຈັດຈຳໜ່າຍປຸ໋ຍເກົ່າກະເສດນາໂນ ວ່າທາງສະມາຊິກເຮົາທ່ານນີ້ເນາະ ວ່າຊື່ຈັ່ງໃດ ບ້ານຢູ່ໃສ ເມືອງຢູ່ໃສ ຈະມາສຳພາດເລີຍ. ສະບາຍດີບໍ່? ໂດຍ ສະບາຍດີ ບໍລິສັດ ຂ້າພະເຈົ້າຊື່ ແລະ ນາມສະກຸນ ອຳເພີ ເຮົາສົມບັດ ທີ່ມາຈາກທີ່ບ້ານໜອງຫີນຂາວ ເມືອງປາກຊ່ອງ ແຂວງຈຳປາສັກ ໂດຍທີ່ວ່າເຮັດສວນກາແຟເນາະ ໄດ້ນຳໃຊ້ປຸ໋ຍບໍລິສັດພັດໂກລາວ ຄືທາງທີມງານບໍລິສັດຊຸກຍູ້ເນາະ ຊຸກຍູ້ ຫຼືວ່າຝຶກອົບຮົມ ແນະນຳໃຫ້ໃຊ້ປຸ໋ຍກະເສດນາໂນ ກໍເພີ່ມຜົນຜະລິດເນາະ ເຮັດໃຫ້ຕົ້ນງອກງາມ ຜົນຜະລິດເພີ່ມຂຶ້ນ. ຈັ່ງຊັ້ນ ຖ້າວ່າຂ້າພະເຈົ້າເອງກໍດີໃຈນຳບໍລິສັດເນາະ ຂໍຂອບຄຸນນຳບໍລິສັດ ຂໍຂອບໃຈນຳບໍລິສັດເນາະ ທີ່ໃຫ້ຄວາມຮ່ວມມື. ທາງອີ່ພໍ່ເນາະ ໄດ້ມາທ່ຽວກັບບໍລິສັດເຮົາຈັກເທື່ອ? ໄດ້ມາທ່ຽວນຳບໍລິສັດນີ້ສອງຄັ້ງນີ້ແລ້ວ. ອໍ ສອງຄັ້ງ. ມາແຕ່ລະຄັ້ງພໍ່ປະທັບໃຈແນວໃດກັບບໍລິສັດ? ມາແຕ່ລະຄັ້ງນີ້ ທາງພໍ່ນີ້ປະທັບໃຈຫຼາຍ ເຫັນວ່າເປີດທາງດ້ານອາຫານຫູອາຫານຕາ ຄວາມມີວິຊາຄວາມຮູ້ ເຫັນວ່າບ້ານເມືອງຂອງເຂົາການພັດທະນາການກະເສດເນາະ ຈະເລີນຮຸ່ງເຮືອງ ບ້ານເມືອງການຢູ່ອາໄສໄປມາສະດວກສະບາຍ. ກໍຄືຕອນນີ້ເນາະ ບໍລິສັດເຮົາມີຈັດການທ່ອງທ່ຽວ ຈັດທຣິບທ່ອງທ່ຽວນີ້ຢູ່ສາມເດືອນຕໍ່ເດືອນ ໂດຍສະເພາະແມ່ນເດືອນທີ 5 ທາງອີ່ພໍ່ນີ້ເປັນຮອບເດີນທາງກັບບໍລິສັດເຮົາ ເດືອນທີ 5 ໄປລ່ອງເຮືອແມ່ນ້ຳເຈົ້າພະຍາ. ຖືວ່າທາງບໍລິສັດຈະມີການນຳມາທ່ອງທ່ຽວອີກ ລ່ອງແພເຈົ້າພະຍາ. ແມ່ນ ມີຄວາມພ້ອມເນາະ ທາງພໍ່ນີ້ມີຄວາມພ້ອມ. ໂດຍ ຊື້ອັນນ່າປຸ໋ຍເນາະ 3 ໂຕນບໍ່? 3 ໂຕນ 3 ໂຕນ ໄດ້ ທ່ຽວໜຶ່ງທີ່ນັ່ງເລີຍ ໄດ້ທ່ຽວໜຶ່ງທີ່ນັ່ງ. ແມ່ນ ເນາະ. ກໍຄືເຮົາຈະຈັດເນາະ ມີອີກສອງທຣິບ ສອງທຣິບກໍຄືຈົບຈາກທຣິບທ່ຽວອີສານໃຕ້ ຄືເຮົາໄປມື້ນີ້ເນາະ ຄືເດືອນທີ 5 ເຮົາຈະເດີນທາງໄປທີ່ລ່ອງເຮືອແມ່ນ້ຳເຈົ້າພະຍາ ຂອງງານບໍລິສັດ ແລ້ວກໍຫຼັງຈາກຈົບເດືອນອີກ ບໍລິສັດເຮົາຍັງມີທ່ອງທ່ຽວອີກເນາະ ກໍຄືທ່ຽວຫຼວງພະບາງເນາະ ກໍຄືນັ່ງລົດໄຟໄປເນາະ ກໍຄືຈະສຳພາດທີ່ ເພາະວ່າພໍມີຄວາມ ຫຼັງຈາກທ່ຽວຫຼາຍທຣິບແລ້ວ ພໍມີຄວາມຢາກໄປທ່ຽວລາວເຮົານຳ. ໄປທ່ຽວໄທ ກໍວ່າຖືວ່າຢາກໄປພ້ອມເນາະ ແລະ ຢາກໄປສ່ວນຮ່ວມນຳບໍລິສັດ. ຖ້າວ່າຈະມີການທ່ຽວລາວເນາະ ຫຼວງພະບາງ ກໍພໍ່ຢາກໄປຮ່ວມນຳອີກເນາະ. ຖ້າວ່າເຮົາຈັດໄປເດືອນ 7 ເປັນພໍ່ພ້ອມເລີຍເນາະ. ພ້ອມ ພ້ອມເລີຍ ເຕັມຮ້ອຍເນາະ. ໂດຍ. ອໍ ເຕັມຮ້ອຍ ມີແຕ່ວ່າ ເຕັມຮ້ອຍ. ນີ້ກໍຄືຄວາມຮູ້ສຶກທາງພໍ່ເຮົາໄດ້ທ່ຽວກັບບໍລິສັດເຮົາມາຈັກເທື່ອບໍ່? ສອງເທື່ອບໍ່? ສອງເທື່ອ. ສອງເທື່ອ. ແລ້ວກໍອັນມື້ນີ້ເຮົາທ່ຽວທຣິບອີສານໃຕ້ ກໍຄືໄປທ່ຽວທາງສະຖານທີ່ເຮັດບຸນເນາະ. ເຮັດບຸນ. ເຮັດບຸນມື້ນີ້ໂດຍສະເພາະເລີຍ. ເຮັດບຸນ. ເດີນທາງມາຈັກທ່ານບໍ່? ເດີນທາງມານີ້ 10 ທ່ານ. ລົດຕູ້ໜຶ່ງພໍດີເນາະ. ລົດຕູ້ອັນໜຶ່ງພໍດີ. ໂອເຄ 10 ທ່ານດ້ວຍກັນ. ແຕ່ຖ້າວ່າມີສະມາຊິກບໍ່ ຫຼືຍາດຕິພີ່ນ້ອງທີ່ເຫັນຄລິບນີ້ອອກໄປແລ້ວເນາະ ຈາກລາຍການຂອງບໍລິສັດເຮົານີ້ ມີຄວາມສົນໃຈເລື່ອງປຸ໋ຍບໍ່ ຢາກໃຫ້ແນະນຳເລື່ອງການນຳໃຊ້ປຸ໋ຍຕ່າງໆນີ້ ສາມາດຕິດຕໍ່ທາງນີ້ກ່ອນຊັ້ນ. ຖ້າວ່າພີ່ນ້ອງເນາະ ຊາວສວນເຮົາມີການຢາກຕິດຕໍ່ກ່ຽວກັບປຸ໋ຍກະເສດນາໂນນີ້ເນາະ ຖືວ່າໃຫ້ຕິດຕໍ່ພົວພັນທາງອັນນ່າໜອງຫີນຂາວ ຄືທ້າວອາເນາະ ຫອມສົມບັດ ຫອມສົມບັດ ແລ້ວກະແກ້ວໃຈເນາະ ແລ້ວກະປະສານກັນເນາະ ກ່ຽວກັບປຸ໋ຍ ເພິ່ນຈະມີຂຽນ ມີໂປຣໂມຊັນ ມີພາທ່ຽວ ມີແນະນຳເນາະ ໃຫ້ສະດວກສະບາຍເນາະ ບໍ່ມີຄວາມຫຍຸ້ງຍາກໃຫ້ແກ່ຊາວສວນເນາະ ປຸ໋ຍເພິ່ນໄປສົ່ງເຖິງທີ່ ເຖິງສວນ ເຖິງເຮືອນເນາະ. ເນາະ ນີ້ກໍຄືຖ້າທ່ານໃດທີ່ສົນໃຈເນາະ ຢາກໄປທ່ຽວນຳເພິ່ນ ຫຼືວ່າຢາກນຳໃຊ້ປຸ໋ຍຕ່າງໆ ກໍສາມາດຕິດຕໍ່ໄດ້ຕາມທາງພໍ່ແລ້ວຝາກເນາະ ອັນຊ່ອງທາງຕິດຕໍ່ໄວ້. ສຳລັບທຣິບນີ້ເນາະ ຈົບເທົ່ານີ້ເນາະ ພົບກັນໃໝ່ເນາະ ຄລິບໜ້າທີ່ຈັງຫວັດສີສະເກດ. ສະບາຍດີ.